ເລັ່ງລາວມາແກ້ເຮີ້ຍ. ບໍ່ແລ້ວ ມັນໄກໂພດ. ເຈົ້າຊິແບກໄປເລີຍບໍ່? ໄປ. ແລ້ວບໍ່ຂຶ້ນທີ່ບໍ່ ເອົາອັນນັ້ນໄປ ໄວ້ເທົ່າມັນໜັກເຈົ້ານະ. 50 ຫຼື 60 ໂລເຂົ້ານະ. 50. ໜັກເຕີບເດ້ ມັນໜັກຈົມກວ່າສານເນາະ. ໂອ້ ເພິ່ນລ້ຽງໝູນຳ. ສະບາຍດີເດີ. ໃຫ້ລາວວາງ ວາງເນັກກັນນະ. ນີ້ນະ ຂຶ້ນວຽງ. ແມ່ນ ພີ່ນ້ອງເອົາໄປ ພີ່ນ້ອງລາກໄປ. ເປັນລູກລາວນີ້ບໍ່? ແມ່ນ. ກົກເອື້ອຍນີ້ລະ. ໂອ້ ລາວນ້ອງເຕັບ 14 ປີໜຶ່ງນະ. ເຈົ້າຫຍັບໄກໂພດ ມັນຊິໄດ້ຍິນສຽງບໍ່? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ພີ່ນ້ອງເອີຍ ໂດຍ ຕອນນີ້ກໍເຖິງຜູ້ໂຊກດີເປັນທີ່ລຽບຮ້ອຍແລ້ວເດີເນາະ. ທາງເຂົ້າສານອາຫານແຫ້ງກໍໄດ້ພີ່ນ້ອງເອີຍ. ອັນເດ ເຕັມລົດ ບໍ່ບອດຊື້ມາເນາະ. ບາດນີ້ກໍຄືເປັນຄອບຄົວທາງນ້ອງເທບພີ່ນ້ອງເອີຍເນາະ. ຄືທາງບ່າວຈິດເພິ່ນເຂົ້າໄປຖ່າຍເມື່ອວານນີ້ພີ່ນ້ອງເອີຍ. ເອົາ ມາຂີ່ລົດເດີ ເດີພີ່ນ້ອງ. ມື້ນີ້ບ່າວບອດກໍມາກັບເມຍພີ່ນ້ອງເອີຍ ເພາະວ່າໄປຫາເພິ່ນຢູ່ເຮືອນບໍ່ເຫັນ. ສະບາຍດີເດີພໍ່ລຸງເດີ. ແຕ່ເປັນໃດ ນ້ອງເທບຢູ່ບໍ່? ຢູ່ຫັ້ນບໍ່? ໂອ້ ໂດຍ ຊິໄປທາງໃດພໍ່ລຸງເດີນີ້ເຈົ້າ? ໄປຕຶກປາບໍ່? ຫາຕຶກປາກັນ. ໂອ້ ໂດຍ ພໍໄດ້ກິນເນາະ. ເອົາ ໂດຍ ນະ ພີ່ນ້ອງເອີຍ ມື້ນີ້ກໍບໍ່ມີຫຍັງຫຼາຍ. ອ້າວ ພີ່ນ້ອງເອີຍ ມື້ນີ້ກໍມາກັບເມຍ ໄປກໍໄດ້. ເອົາ ເຖົ້າ ຢູ່ຊິໃດ? ໄປບໍ່ໄດ້ ມານຳແມ່. ອ່ະ ລົງມາ. ສະບາຍດີ. ໂອ້ຍ ສະບາຍດີເດີ. ເປັນມືກ້ອງໃຫ້ແດ່ເຖົ້າ. ລູກຫຼັບບໍ່? ແມ່ນ. ໄດ້ຕິດລົດໄວ້ບາດນີ້ເນາະ. ຄະແນນບໍ່ໄດ້ສົ່ງກໍດອກ. ເບິ່ງ ບໍ່ອັດແຄບໄດ້ ດຽວມັນຊິລັອກ. ຮະ ຈັ່ງນີ້ຈັ່ງລັອກ. ອ້າວ ເປັນມືກ້ອງໃຫ້ແດ່. ເອົາ ພີ່ນ້ອງເອີຍ ກ່ອນອື່ນຕ້ອງຂໍກາບທັກທາຍສະບາຍດີ. ມື້ນີ້ກະຊິໄດ້ເອົາເຂົ້າເຂົ້າໄປໃຫ້ເພິ່ນກ່ອນພີ່ນ້ອງເອີຍ. ອາຫານການກິນນີ້ ເຂົ້າກະໄດ້ ໜັກກະໜັກແທ້. ສອບບັກໃຫຍ່ໆເຕັມເລີຍເນາະ. ເຈົ້າບໍ່ເອົາສະເຫຼັ້ງລາວມາແກ້ເຮີ້ຍ. ບໍ່ແລ້ວ ມັນໄກໂພດ. ເຈົ້າຊິແບກໄປເລີຍບໍ່? ໄປ. ແລ້ວບໍ່ຂຶ້ນທີ່ບໍ່ ເອົາອັນນັ້ນໄປ. ເຫຼືອຢູ່ນີ້ໄດ້ບໍ່? ເອົາບໍ່ ຖືຊ່ອຍແດ່ ເຈົ້າຊິໄປ. ບໍ່ແລ້ວ ລາວຊິໄປວຽກ ລາວຮີບຖືເອົາເຈົ້ານະ. ພີ່ນ້ອງເອີຍ ໂອ້ຍ ຢ່າພາດເດີ ແຕກເບິດໄຂ່ນະ. ບໍ່ແຕກດອກ. ດຽວໆ ມັນກໍບໍ່ເບິດຢູ່ດີ. ເອີ້ນກີນ້ອຍນຳມາ. ມາ ໄປທີ່ແລ້ວ ໄປ. ມີອັນນີ້ ໄປທີ່ເອົາໜຶ່ງພໍ ໃຫ້ເຂົາມາທີ່ເອົາ ເນາະ. ໄຂ່ຢ່າມັນແຕກເນາະ. ຂາກ້ອງກໍຫັກ ຕັ້ງບໍ່ໄດ້ແລ້ວກ້ອງໄປ. ຍ່າງໄວ້ເທົ່າມັນໜັກເຈົ້ານະ. 50 ຫຼື 60 ໂລເຂົ້ານະ. 50. ໜັກເຕີບເດ້ ມັນໜັກຈົມກວ່າສານເນາະ. ໂອ້ ເພິ່ນລ້ຽງໝູນຳ. ສະບາຍດີເດີ. ໃຫ້ລາວວາງ ວາງເນັກກັນນະ. ວ້າ ເອົາມີນີ້ ຍັງໄຂ່ຢູ່ບໍ່? ຢູ່ລົດນະມີຫຍັງແດ່ເຮີ້ຍ? ຍັງຢູ່ລົດນະ ມີຫຍັງແດ່? ຍັງເທົ່າແຕ່ໄຂ່ຫັ້ນແຫຼະ ໄປເອົາມາ ໄປເອົາໄຂ່ນະເກະ. ໂດຍ. ໂອ້ຍ ມັນໄປຕຳກະຕ່າເຄື່ອງເພິ່ນ. ຂໍນັ່ງໜ່ອຍເດີ. ຫານັ່ງ ເຈົ້ານອນນາໄດ້ບໍ່? ເຈົ້ານອນໄດ້ນີ້ເດີ. ແມ່ເຖົ້ານອນກັບພໍ່ເຖົ້າ. ໂອ້ ມື້ວານນີ້ ອອກແມ່ໃຫ້ເຈົ້າ. ເຈົ້າວ່າຂ້ອຍ ໃຫ້ຂ້ອຍມານັ່ງ. ເຈົ້ານັ່ງບໍ່ໄດ້ ມັນອັນນັ້ນ. ຮະ? ໃຫ້ຂ້ອຍນັ່ງນຳບໍ່? ນັ່ງໂລດແຫຼະ ເຈົ້າຈະນັ່ງ ລະວັງເອີຍ ຫັກຫຼາຍເທື່ອແລ້ວຕຽງມື້ນີ້ ຕົກໃຈ ມີຫຍັງເອົາມານຳ. ມື້ນັ້ນມີຄົນໄປສຳພາດເຈົ້າບໍ່? ເພາະວ່າເພິ່ນເຫັນໃນຄລິບ ນ້ອງບັນດານຫັ້ນແຫຼະ ລາວວ່າລາວເຫັນເຮືອນເຮົາລົງ ລາວກໍອີ່ຕົນ ເຮົາວ່າ. ນ້ອງບັນດານກໍໄປສຳພາດບໍ່? ນ້ອງບັນດານພາໝູ່ລາວແຫຼະໄປ ລາວວ່າໝູ່ສະໄໝຮຽນ. ໂອ້ ບ່າວຈິດບໍ່? ສອງຄົນນະ ຈັກແລ້ວ ເອື້ອຍກໍບໍ່ຮູ້ຄືກັນ. ໂອ້ ຮູ້ຊື່ເພິ່ນ. ເຫັນເຮືອນລົງນະ ໃຫ້ອີ່ຕົນວ່າ. ກໍເລີຍພາເພິ່ນມາລອງເບິ່ງວ່າ. ເຮີ້ຍ ມາຈັບກ້ອງໃຫ້ຂ້ອຍແດ່. ເຈົ້າກົດຖ່າຍຢູ່ບໍ່? ໂຕ ຄືຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເຫັນມີຄົນໄປສຳພາດເຈົ້າ ມື້ນັ້ນຢູ່ເຮືອນ ຂ້ອຍກໍເລີຍເຂົ້າໄປຫາເຈົ້າຢູ່ເຮືອນ ບໍ່ເຫັນ ກໍເລີຍຖາມຄົນແຖວບ້ານຫັ້ນ ເພິ່ນວ່າອອກມາພີ້ ຂ້ອຍເລີຍນຳອອກມາ. ໄດ້ເຮັດໄດ້ຊິເອົາເມືອໄດ້ບາດນີ້ ໃສ່ເລ້ງເມືອກໍໄດ້ ໃສ່ສາເລ້ງເມືອກໍໄດ້ເນາະ. ບໍ່ໄດ້ຄ່ອຍຢູ່ເຮືອນຈັກມື້ບໍ່ ຫຼືວ່າໃດ? ຢູ່ ຢູ່ບາງມື້ກໍ ຖ້າແບບຫຼາຍມື້ຝົນຕົກລະບໍ່ໄດ້ມາ. ອໍ ໂດຍ ໂດຍ. ນ້ອງເທບເພິ່ນໄປໃສມື້ນີ້? ນ້ອງເທບເພິ່ນໄປຫາເງິນລະ ບໍ່ມີເງິນ. ນ້ອງເທບໄປຫາເງິນ ຊື້ເຂົ້ານີ້ລະ. ຢູ່ໄທຫຼືຢູ່ລາວ? ໃນວຽງນີ້ນະ. ຂຶ້ນວຽງ? ແມ່ນ ພີ່ນ້ອງເອົາໄປ ພີ່ນ້ອງລາກໄປ. ເປັນລູກລາວນີ້ບໍ່? ແມ່ນ ລູກກົກເອື້ອຍນີ້ລະ. ລູກກົກລາວ ນ້ອງເທບ 14 ປີໜຶ່ງນະ. ເຈົ້າຫຍັບໄກໂພດ ມັນຊິໄດ້ຍິນສຽງບໍ່ ເຈົ້າວ່າ? ມັນບໍ່ມີຜູ້ຫາລະ ບັດນີ້ລະອອກໂຮງຮຽນ ນ້ອງເທບນະ. ໄດ້ສອງສອບນີ້ນະ. ພໍແລ້ວກະ ອາການເຈົ້ານີ້ແບບວ່າໄດ້ໄປຫາໝັດຫາໝໍຢູ່ບໍ່? ໄປ ໄປຢູ່ເນາະ. ເພິ່ນວ່າແນວໃດ? ເພິ່ນວ່າເປັນໂລກພຸ່ມພວງ. ເປັນໂລກພຸ່ມພວງ. ເຮັດວິບາກຫຍັງເນາະ ກະດອກກະເດຍ ທັງຜົວທັງເມຍເລີຍພີ່ນ້ອງເອີຍ. ຜົວກະຍ່າງຍັງບໍ່ໄດ້ເລີຍ ແຮງໜັກລົງນຳມື້. ເຈົ້າກໍພໍເຈົ້າ ຜົວກໍພໍຜົວ ກໍເລີຍເອົາມາສົ່ງພໍ່ແມ່ເພິ່ນ. ດຽວຄວາມຫັນມັນກໍ ເຮົາກໍພໍເຮົາ ບັດນີ້ອີ່ແມ່ກໍຈັກຊິເບິ່ງຜູ້ໃດ. ຜູ້ເຖົ້າເບິ່ງຜູ້ໜຸ່ມ ຈັກຊິລົ້ມມື້ໃດ. ທຸກເທົ່າໃດແຮງຊ້ຳເນາະ. ໂພດໂພໝາກໂມໝາກໂຕນອີ່ຫຼີອັນນີ້. ນັ້ນຍັງວ່າບໍ່ມີຜູ້ເຮັດຜູ້ຫາ ຜົວກໍຄືເຮົາເວົ້າຫັ້ນລະ. ຂ້ອຍກໍເບິ່ງຢູ່ຄລິບເຈົ້ານະ ເຫັນເຈົ້າໄຫ້ ຂ້ອຍກໍອີ່ໂຕນຢູ່ ເຈົ້າໄຫ້ວ່າຢາກໄດ້ເຂົ້າວ່າຊັ້ນ. ແມ່ນ ກໍເລີຍຜູ້ໃຫຍ່ ບໍ່ໄດ້ຢາກໄດ້ຫຍັງດອກ ຢ່າງອື່ນນີ້ໄດ້ແຕ່ເຂົ້າກໍພໍນະ ມາລ້ຽງລູກຄອບຄົວນີ້. ອໍ ບໍ່ໄດ້ໄດ້ຫຍັງດອກຢ່າງອື່ນນະ. ກີ້ໄຫ້ຫຍັງແທ້ອັນນີ້? ເຮົາຫາບໍ່ໄດ້ນະ. ແມ່ນລະເນາະ ຜົວກະປ່ວຍນະ ຄັນຊັດຊິເວົ້າເນາະ. ແມ່ນ. ລາວເປັນຫຍັງ ອຳມະພຶກ ອຳມະພາດເດ້? ເປັນກຳມະພັນເພິ່ນ ພໍ່ກໍເປັນເດ້. ອັນນີ້ນ້ອງສາວລາວກໍເປັນ. ແບບຜົວບໍ່ດີເນາະ. ບໍ່ດີ ເຂົາບໍ່ຕຽງເພິ່ນກໍພາໄປລະ. ຫາກບໍ່ດີ ໄປຝັງເຂັມໄປເດ້. ເບິດທັງຫຼາຍລ້ານ ບໍ່ເຊົາ. ບໍ່ຕຽງເພິ່ນກະຄາວຽກຫຼາຍ ເພິ່ນບໍ່ໄດ້ຄ່ອຍມາຄູ່ມື້ນີ້ເນາະ. ຄືວ່າອ້າຍເພິ່ນກໍວຽກຫຼາຍ. ຖຽງກໍກ້າງປາງຢູ່ນະ ບໍ່ມີເງິນຊື້. ຖຽງນັ້ນໄດ້ຊ່ຳນັ້ນບໍ່? ຖຽງ ແມ່ນ ໄດ້ຊ່ຳນັ້ນ. ແລ້ວກໍຈົບເລີຍ. ຜາກໍບໍ່ມີ. ບໍ່ຕຽງບໍ່ເປັນຄົນມາເຮັດໃຫ້ ຫຼືເພິ່ນເຮັດເອງເລີຍ? ຊື້ສັງກະສີໃຫ້. ໂອ້ ອໍ ດຽວໃກ້ຊິຈົບຄລິບແລ້ວ ຊິໄປຣີວິວເບິ່ງ. ລະລຸງເລາະ ລະລາວມາມຸງໃຫ້. ອໍ ເອື້ອຍນະ. ປາດໂທ້ເນາະ. ແລ້ວມື້ນີ້ພາຄົນນ້ອຍກິນເຂົ້າກັບຫຍັງໃສ່ມື້ນີ້? ແກງໜໍ່ໄມ້ ໄປຫາໜໍ່ໄມ້. ເມື່ອຍຢູ່ ຫາກບືນໄປ ນັ່ງໄປ. ປ້າ ລາວໄປຫາໜໍ່ໄມ້ໄດ້ຊື່ ລາວກໍຍັງເຈັບແຜຢູ່ເນາະ ຍັງເຈັບໃນຄໍຢູ່ເນາະ. ປາດໂທ້ເນາະ. ເຈັບຢູ່ ຫາກຄ່ອຍໄປກໍໄດ້ ແລ້ວພໍໄປໄດ້ລະໄປ ນັ່ງໄປນຳ. ເອົ້າ ທີ່ມາມື້ນີ້ກໍຄືພີ່ນ້ອງເອີຍ ມີຜູ້ຫຼັກຜູ້ໃຫຍ່ໃຫ້ບ່າວບອດມາ ກໍຄືຜູ້ໃຫຍ່ຜູ້ເພິ່ນເຮັດເຮືອນນ້ອງແຕຫັ້ນແຫຼະ. ເຈົ້າຮູ້ບໍ່ນ້ອງແຕ? ຢູ່ດົງໝາກແງວນັ້ນເດ້. ບໍ່ຮູ້ ເຮົາຢູ່ຄົນລະຝັ່ງກັນນະມາເນາະ. ແມ່ນ ຄົນລະພາກທາງ ຄົນລະພາກທາງ. ບໍ່ຮູ້ເພິ່ນດອກ. ກໍເອົ້າ ຮູ້ຊື່ເພິ່ນຊັ້ນນະ ເອື້ອຍຈູລີກັບແມ່ກົງວາລີ. ຜູ້ທີ່ຊື້ເຂົ້າຊື້ນີ້ໃຫ້ນະເນາະ. ແມ່ນ ຜູ້ທີ່ ຢູ່ດົງມະແງວນີ້. ບໍ່ ລາວຢູ່ຕ່າງປະເທດ. ຢູ່ຕ່າງປະເທດ ຢູ່ອາເມລິກາ ເຄື່ອງຄົວ ໝາກພິກ ແລ້ວກະປາກະປ໋ອງ ເບິ່ງ ອອກມາເພິ່ນເບິ່ງ ນ້ຳມັນພືດ ແລ້ວກະນ້ຳປາ ແປ້ງນົວ ຄົບນະ ເຄື່ອງຄົວຢູ່ນີ້ ປາແດກ ແລ້ວກະໄຂ່ ໝີ່ແກັດໜຶ່ງ. ໂອ້ຍ ຢ່າເອົາທັບກັນເດ້ ເພາະມັນແຕກເດ້. ບໍ່ແຕກດອກ ນີ້ປາກະປ໋ອງ ແລ້ວກະເຂົ້າສານ 50 ໂລ ເຂົ້າໃໝ່ເພິ່ນວ່າ ເຂົ້າງາມ ເລີຍຊື້ນຳເພິ່ນ. ຂ້ອຍກໍງຶດຢູ່ ເຂົ້າແພງ ແພງແທ້ໆ ຄູ່ມື້ນີ້. ແມ່ນລະ ດຽວນີ້ນະມັນແພງ. ສອບລະ 700,000 ເນາະ ອັນ 50 ກິໂລ. 50 ກິໂລ. 50 ໂລຫຼາຍປານໃດລູກ? 700,000. 700,000. 700,000. ແມ່ນ. ແພງເນາະ. 700,000 ກີບ. ແມ່ຫາເງິນກໍກວ່າຊິໄດ້ເຂົ້າສອບໜຶ່ງເນາະ ມັນບໍ່ແມ່ນງ່າຍນະ ເວົ້ານະ. ແມ່ນ ແນມລົດນັ້ນນະ ໃຫ້ເຮົາຕິດໄວ້ຢູ່ ລູກນອນໃນ ຢ້ານອັນຄົນມາແລ້ວຂຶ້ນລົດຂັບໄປ ເນາະ. ໂອ້ ບໍ່ວ່າດອກ ຂ້ອຍກໍໄດ້ຍິນສຽງຢູ່ ເຫັນບໍ່? ເອົ້າ ມີແລ້ວເນາະ ເວລາ ກໍໄດ້ ຢ້ານໄວ້ແລ້ວ ປາຍທາງຊ້ຳເນາະ. ເອົ້າ ມີແຕ່ວ່າຢາກໃຫ້ທາງເອື້ອຍຫຍັງກໍໄດ້ ຮວນ ເອື້ອຍຮວນເນາະ ເອື້ອຍຮວນເນາະ ກ່າວຄຳຂອບໃຈເພິ່ນຈັກເລັກຈັກໜ້ອຍເນາະ. ໂດຍ ແມ່ກົງວາລີກັບເອື້ອຍຈູລີ. ຂໍຂອບມົກຂອບໃຈເນາະ ແມ່ກົງວາລີກັບເອື້ອຍຫຍັງເກາະ? ຈູລີ. ເອື້ອຍຈູລີ. ເອື້ອຍຈູລີ ຂໍໃຫ້ສຸຂະພາບແຂງແຮງເດີ ຂໍໃຫ້ເຈົ້າລ່ຳເຈົ້າລວຍ ຂໍໃຫ້ຈະເລີນຈະເລີນເດີ ທີ່ມາຊ່ອຍເນາະ ຂອບມົກຂອບໃຈຫຼາຍໆ. ເນາະ ສາທຸເນາະ. ເພິ່ນກໍເບິ່ງເຫັນຄວາມທຸກຍາກຂອງເຈົ້າລະເອື້ອຍເອີຍ ມັນກໍຖືວ່າບຸນກໍບໍ່ແຮງຄືບ້ານເມືອງເພິ່ນເນາະ. ແມ່ນ. ໂລກກໍເປັນ ຜົວກໍເປັນ ອີກຢ່າງພໍ່ແມ່ກໍເຖົ້າແລ້ວເນາະ. ຢູ່ຈັກຄົນຢູ່ລູກຄູ່ມື້ນີ້? ສອງ. ຜູ້ອ້າຍໃຫຍ່ລະໄປ. ແມ່ນ. ນ້ອງເທບກັບຜູ້ໄປນະ ນ້ອງເທບເນາະ ຜູ້ຢູ່ໄດ້ຊື່ແນວໃດ? ນ້ອງໄທ. ນ້ອງໄທ. ນ້ອງເທບ ນ້ອງໄທ. ລາວມີລູກສອງຄົນບໍ່? ສາມນີ້. ໂອ້ ຜູ້ນ້ອຍເນາະນີ້ນະ. ນ້ອງໄທ. ໂອ້ ແລ້ວໃຜຊະຜູ້ນ້ອຍ? ນ້ອງໄຜ່ ເທບ ໄທ ໄຜ່. ເທບ ສາມ ໄທ ຊາຍເນາະ. ໂອ້ ສາມຊາຍ. ຜູ້ອ້າຍໝູ່ນະ 14 ປີໜຶ່ງເນາະ. ແມ່ນ ຫາກໄດ້ໄປຫາເງິນແລ້ວມັນບໍ່ມີເນາະ ບໍ່ວ່າເພິ່ນວ່າໂຕ. ເຂົາຫັ້ນກະຮຽນຫັ້ນແລ້ວ ກັບບ່າວຕຽງຫັ້ນແລ້ວ ເພິ່ນເອົາຮຽນ. ໂອ້ ກະຫາກະຊິຮຽນ ບາດນີ້ແມ່ກະເວົ້າວ່າ ເພິ່ນກະຢາກໄປຫາເງິນແດ່ ເພິ່ນບໍ່ມີເງິນມີຄຳໃຊ້ ແນວຫຍັງກະບໍ່ມີຫຍັງກິນຫັ້ນນະ. ເພິ່ນເວົ້າວ່າ ເຮົາຊິອອກໂຮງຮຽນນັ້ນເອີຍວ່າ ເຮົາຊິໄປຫາເງິນວ່າ. ລາວກໍຮູ້ຈັກຄິດເອງໄດ້ເນາະ ແບບວ່າ. ອັນນີ້ແມ່ວ່າ ເອີ ແລ້ວແຕ່ລູກແລ້ວ ແມ່ເວົ້ານະ ເພິ່ນຢາກອອກເອງໂຮງຮຽນ ກໍເພິ່ນບໍ່ມີເງິນໃຊ້ເດ້ຈ້ະ ເຮົາຢາກພຽງກໍບໍ່ໄດ້ກິນແມ່ເອີຍວ່າ. ຂາດແຄນເນາະ. ລູກບໍ່ມີ ລູກເຮັດແນວໃດ? ແລ້ວເອື້ອຍ ປີນີ້ມີໂຄງການຊິເຮັດໄຮ່ໄຖນາຢູ່ບໍ່ນີ້? ມັນບໍ່ມີຜູ້ເຮັດ. ເອີ ເງິນຈ້າງກໍບໍ່ມີ ມັນບໍ່ມີຫຍັງເລີຍ ມັນກໍເລີຍຢູ່ໄປແບບນີ້. ຜົວກໍແຮງພິການ ພໍ່ກໍເຖົ້າເນາະ ມີຜູ້ໃຫຍ່ຜູ້ດຽວກໍສົ່ງໄປຫາເງິນຊ້ຳ. ແມ່ນ. ນ້ອງເທບນະ ໃຫຍ່ກໍ 14 ປີ ພໍແຕ່ລື່ນລູກເຮົາ 4 ປີນີ້. ເຂົ້າຮຽນ ປ.3 ໜຶ່ງນະມາ. ປ.4 ເພິ່ນເອົາຂຶ້ນ ປ.4 ເລີຍ. ໂອ້ ນີ້ກໍບໍ່ໄດ້ຮຽນ ແລ້ວມັນໃຫຍ່ແລ້ວເພິ່ນເອົາຂຶ້ນ ປ.4. ເອີ ບໍ່ໄດ້ເປັນດອກ ເຮັດໃຫ້ມັນໃຫຍ່ ເນາະ. ແມ່ນ. ນີ້ລະເຖົ້າຊີວິດກໍໄດ້ ເມື່ອຍໃຈເດ້ເນາະ ຈັກຊິເຮັດແນວໃດເນາະ. ແຕ່ອີ່ຕົນເພິ່ນເນາະ ຢູ່ກະ ສົມມຸດວ່າອັນນັ້ນມີຖຽງໄຮ່ຖຽງນາຢູ່ພີ້ ເຈົ້າກະຊິອອກມາຢູ່ພີ້ບໍ່ ຫຼືວ່າໃດ? ຄວາມໝາຍເປັນແນວໃດ ຄືບໍ່ຢູ່ເຮືອນຢູ່ຊານຢູ່ພຸ້ນ ເວົ້າແລ້ວກໍໄດ້ ຂ້ອຍຢາກຮູ້ຈັກເຫດຜົນ. ມານາແບບມັນຄັກຫັ້ນນະ ມານານະມັນຄັກ ແບບມາເບິ່ງໄກ່ເບິ່ງຫຍັງຫັ້ນນະ. ຄັນລ້ຽງຢູ່ບ້ານມັນພັດບໍ່ຍັງໄກ່ກະ. ອໍ ອັນນີ້ຢູ່ບ້ານມັນກະດິນກະຫ້ອມ ບາດນີ້ໝ່ອງຖ່າຍມັນກະຍາກຫັ້ນນະ. ອໍ ແມ່ນ. ກໍເລີຍມາຢູ່ ບໍ່ມີຫ້ອງນ້ຳຫ້ອງໃນ. ເອີ ມັນຫ້ອມໜຶ່ງພໍຕະຫຼົມເຮືອນ. ຢູ່ຂ້ອຍໄດ້ຍ່າງ ຂ້ອຍຍ່າງເຂົ້າໄປ ພໍຕະຫຼົມກະໂຕຂ້ອຍນີ້ ຍ່າງ ທາງລົດນີ້ບໍ່ມີຮອດເລີຍເນາະ. ບໍ່ມີ. ມີແຕ່ທາງຄົນຍ່າງຊ່ຳນັ້ນ. ອໍ ໂຕຂ້ອຍເລີຍແຂງຍ່າງໄປຖາມ. ເຮືອນກໍນັ້ນແຫຼະ ພໍຕະຫຼົມນັ້ນແຫຼະ. ໂດຍ ໂດຍ. ບໍ່ມີ. ອັນນີ້ຜົວກໍຊິມາຢູ່ກໍມັນກໍຍາກນະ. ແລ້ວແບບນີ້ເດ້ ເຂົ້າອັນເຄື່ອງອາຫານ ໃຜຊິໂຈມໃສ່ລົດໄປໄດ້ນີ້? ເອົາສະເຫຼັ້ງມາໃສ່ເອົາຢູ່ພີ້ບໍ່? ສະເຫຼັ້ງມາຈອດຍາມນີ້ກໍຫາມໄປກັບລູກ. ໄປໄດ້ຢູ່ດອກເນາະ. ເພາະວ່າຂ້ອຍວ່າຊິແບກໄປສົ່ງຢູ່ເຮືອນ ເພິ່ນບໍ່ເຫັນຫັ້ນນະ ກໍເລີຍນຳອອກມາພີ້. ດຽວກໍຕັກແບ່ງອອກແລ້ວແບ່ງໃຫ້ພໍ່ເຖົ້າ ເພາະວ່າເບິດເຂົ້າ. ໂອ້ ແບ່ງໄວ້ຢູ່ນາແດ່. ແມ່ນ. ແບ່ງເມືອກິນແດ່. ແມ່ນ. ແບ່ງຜູ້ລະເຄິ່ງ ຜູ້ລະ 25 ໂລ. ແບບບໍ່ໄດ້ແບ່ງຫຼາຍນະ ແບບມັນເບິດກໍເອົາມາເຮືອນວ່າຊີ້ນະ ຢ້ານມັນປຽກ. ໂດຍ ໂດຍ ໂດຍ. ແບ່ງພໍໄດ້ກິນ. ສູ້ໄປເອື້ອຍເອີຍເນາະ. ແລ້ວຄູ່ມື້ນີ້ ຂໍອະນຸຍາດຖາມເລື່ອງສ່ວນຕົວຈັກໜ້ອຍເດີເອື້ອຍເດີ. ໂດຍ. ເອົາເງິນໃນໃສໃຊ້ຈ່າຍໃນຄອບຄົວນີ້? ບໍ່ໄດ້ມີໄດ໋ ຢູ່ໄປຊື່ໆ ຢູ່ໄປລ້າໆ ແບບຜູ້ນັ້ນມາຢ້ຽມ ຜູ້ນີ້ມາຢ້ຽມ ເຂົາກໍໃຫ້ຢູ່ 50 ແສນ ກໍໃຊ້ໄປແບບນັ້ນ. ໂດຍ ໂດຍ ໂດຍ. ພິກແປ້ງນົວນີ້ກໍໄດ້ຢອມກິນແລ້ວເນາະ. ນີ້ໆ ຂ້ອຍຊື້ມາໃຫ້ແລ້ວ ກໍໄດ້ ຄືຊິໄດ້ຫຼາຍມື້ເຕີບເນາະ. ໂອ້ ຜູ້ນັ້ນຜູ້ນີ້ມາຢ້ຽມກໍເຂົາໃຫ້ຫັ້ນນະ ໃຊ້ໄປແບບນັ້ນລະ ມັນບໍ່ມີ ເບິດແລ້ວກໍເບິດ. ໂດຍ ໂດຍ ໂດຍ. ມັນບໍ່ຈັກແນວເຮັດເນາະ. ແມ່ນ. ໂທ້ ທາງຍ່າເພິ່ນຊິຊ່ອຍ ເພິ່ນກໍພໍແຕ່ກຸ້ມເພິ່ນ ເພິ່ນກໍໄດ້ຍ່າ ທາງຍ່າກໍເນາະ ແຖມລູກຊາຍລາວກໍພິການເລີຍເນາະ. ແມ່ນ. ລາວແຮງອີກ ລາວກໍໄດ້ ລູກສາວກໍພິການມີບໍ່? ພິການບໍ່ລູກສາວກະ? ນ້ອງ ນ້ອງຜົວເຮົາ ນີ້ ໂທ້ ໂພດໂພ ດວງເນາະ ເພິ່ນກໍພັນເພິ່ນ. ກໍຄືຕອນນີ້ນະ ຜົວເມືອຢູ່ນຳອັນ ຍ່າ ພໍ່ແມ່ຜົວແລ້ວ ແມ່ເມຍຢູ່ນຳພໍ່ແມ່ເມຍດຽວນີ້ເນາະ ແຍກທາງກັນ ຢູ່ໃຜຢູ່ມັນຊະກ່ອນ ໃຜມັນກໍ ໂທຫາກັນຢູ່. ໂດຍ ໂດຍ ກໍຖືວ່າ ຈັກໃຜຊິເບິ່ງໃຜເນາະນະ. ແມ່ນໆ ເຈົ້າກໍພໍເຈົ້າ ລາວກໍພໍລາວ ຈັກໃຜຊິເບິ່ງໃຜເລີຍ ຈຳເປັນແຍກກັນເນາະ. ຜູ້ນັ້ນກໍໄປບໍ່ໄດ້. ໂທ້ ເນາະ ຜີແຮງແຕກ ນອນລອຍຢູ່ ອັນນີ້ມັນແຕກແລ້ວ. ອັນນີ້ເບິ່ງ ຂໍອະນຸຍາດເດີເອື້ອຍເດີ. ມັນແຕກ ໂອ້ ເປັນຜີໃສ່ຄໍເລີຍ. ແມ່ນ ຕະກີ້ກິນຫຍັງກໍບໍ່ໄດ້ ນອນໄຫ້. ແລ້ວກິນຢາຢູ່ບໍ່ຕອນນີ້? ກິນ ກິນຢາແບບ ຢາແບບມັນໃຫ້ແຜແຫ້ງນະ. ອໍ ຈັ່ງໃດກໍສູ້ໆເດີ ໂດຍ ເອື້ອຍເດີ. ມີແຕ່ວ່າທາງຊຸມເຮົາກະມາມື້ນີ້ກະມາເປັນສະພານບຸນໃຫ້ຜູ້ຫຼັກຜູ້ໃຫຍ່ ເອື້ອຍກົງ ບໍ່ແມ່ນ ເອື້ອຍຈູລີກັບແມ່ກົງວາລີ ຕາມທີ່ວ່າຫັ້ນລະ. ເພິ່ນກໍໄດ້ເຫັນເຈົ້າກັບເພິ່ນອີ່ຕົນ ຂ້ອຍກໍຍັງອີ່ຕົນ ສົງສານ. ເອົາ ມີແຕ່ວ່າສູ້ໄປ ທາງຊຸມເຮົາຊິກັບກ່ອນເນາະເຖົ້າ. ອັນນີ້ມາກັບເມຍຂ້ອຍກໍໄດ້ ເຈົ້າຮູ້ຢູ່ບໍ່ນີ້? ໂອ້ ເຮົາຍັງບໍ່ຢາກຈື່ບໍ່ໄດ້ເນາະ ຂອງເອື້ອຍ ນ້ອງປະກາບ. ເຈົ້າຮູ້ຢູ່ບໍ່? ບ້ານດຽວກັນນີ້ລະ. ຮູ້ຢູ່ ຄົນບ້ານເຈົ້າໄດ໋ນີ້ເນາະ. ລາວຫາກລຸ້ນນ້ອຍນະ ເຮົາບໍ່ອັນນັ້ນປານໃດ. ແມ່ນໆໆ ລຸ້ນນ້ອຍ ເຮົາມັນລຸ້ນໃຫຍ່. ເອົາ ກັນຊັ້ນ ເຮົາກັບກ່ອນເດີ ເດີ. ເອົາ ຢູ່ດີມີແຮງ ສູ້ໆ ຊິໄປເບິ່ງເຮືອນກ່ອນ ຂອບໃຈຫຼາຍ ໆ ໄປເບິ່ງອັນຖຽງເຈົ້າກ່ອນ. ຂອບມົກຂອບໃຈຫຼາຍໆນາງເອີຍ. ໂດຍ ໂດຍ ຈະເລີນ ຈະເລີນເດີ. ໂດຍ ສາທຸ ລວຍກວ່າເກົ່າ ສາທຸ. ເອົາ ພີ່ນ້ອງເອີຍ ນີ້ແຫຼະ ອັນທີ່ວ່າມາເບິ່ງຖຽງນາເພິ່ນກ່ອນ ພີ່ນ້ອງເອີຍ. ຍັງບໍ່ມີອັນປູເລີຍເນາະ ຫາກໍໄດ້ມຸງ ອ້າຍລາວມາມຸງໃຫ້. ນີ້ຖຽງນາເພິ່ນ ພີ່ນ້ອງເອີຍ ກະຄືໄດ້ຊ່ຳນີ້ ແປ້ນກະບໍ່ມີ ໄມ້ເຊັນຕີຝາກະບໍ່ມີ ຝາກະບໍ່ມີ ພີ່ນ້ອງເອີຍ ຕອນນີ້ນະ ຕັ້ງຂຶ້ນແລ້ວກໍບໍ່ໄດ້ຢູ່ ບັດເຂົ້າໜ້າຝົນນີ້ ຈັກເພິ່ນຊິຢູ່ຈັ່ງໃດ ພີ່ນ້ອງເອີຍ ເນາະ. ຖຽງນັ້ນເຈົ້າຣີວິວໃຫ້ເພິ່ນເບິ່ງແຫຼະ. ອັນນະນີ້ ພີ່ນ້ອງ ເຂົ້າມາເບິ່ງ ນີ້ ບໍ່ໄດ້ມີອັນ ຂ້າງເຮືອນກະເອົາຫຼັງເຕົ້າ ມັນຊິເປັນບໍ່ ພີ່ນ້ອງ? ອັນເດ ໄມ້ເສດສັ້ນກະດຸດກະດິດບໍ່ເຖິງ ພີ່ນ້ອງ ຍັງຂາດຢູ່ໄມ້ນະ ເວົ້າແລ້ວກໍໄດ້ ໄມ້ເຮັດຂ້າງມັນ ແລ້ວກໍຝາ ແລ້ວກໍໄມ້ເຊັນຕີຝານີ້ແຫຼະ ພີ່ນ້ອງເອີຍ. ແຕ່ວ່າເຄື່ອງມຸງນັ້ນໄດ້ແລ້ວເນາະ. ອັນນີ້ ໂອ້ ຖ້າເກີດວ່າ ພີ່ນ້ອງເອີຍ ມີ FC ທ່ານໃດເນາະ ຢາກຊ່ອຍເຫຼືອໃນຖຽງນາເພິ່ນ ຫຼືວ່າບ່ອນຢູ່ບ່ອນເຊົາເພິ່ນນີ້ລະ ພໍໃຫ້ເພິ່ນໄດ້ຢູ່ອາໄສກະອັນນັ້ນ ພີ່ນ້ອງເອີຍ ຍິນດີເປັນສະພານບຸນໃຫ້ເດີພີ່ນ້ອງ. ຊື້ຜ້າກະຈາດໃຫ້ເພິ່ນ ແລ້ວກະໄມ້ແປ້ນປູ ແລ້ວກະໄມ້ມາຕີເຊັນຫັ້ນແຫຼະ ກັບຂ້າງເຮືອນຫຼາຍອັນຢູ່ພີ່ນ້ອງເອີຍ. ຖ້າມີໃຜສົນໃຈຕິດຕໍ່ມາເດີ ຫຼືວ່າໃຫ້ໃຜເປັນສະພານບຸນກໍໄດ້ພີ່ນ້ອງເອີຍເນາະ. ຖຽງນີ້ອາດຊິເປັນ 4 ຄູນ 3 ຄູນ 4 ພີ່ນ້ອງເອີຍ. ນ້ອຍເນາະ ບໍ່ໄດ້ໃຫຍ່ ໜຶ່ງ ປານໃດ ສອງ ສາມ ແມ່ນລະ 3 ຄູນ 4 ຖຽງນານີ້ບໍ່ໃຫຍ່ປານໃດເນາະ. ເອົາ ກະຄລິບນີ້ກະເນາະ ກະໂອເຄພີ່ນ້ອງ ຄລິບນີ້ກະຊິໄດ້ຂໍຈົບຄລິບພຽງສ່ຳນີ້ເນາະ. ທາງເອື້ອຍຈູລີກັບແມ່ກົງວາລີກະຂວັນໃຈຂອງຄົນທຸກຍາກອີ່ຫຼີພີ່ນ້ອງເອີຍ ບໍ່ວ່າຊິເປັນເຂດໃດ ເພິ່ນເຫັນທຸກຍາກ ເພິ່ນກະຊອບຊ່ອຍເຫຼືອຄົນທີ່ດ້ອຍໂອກາດພີ່ນ້ອງເອີຍ. ບ່າວບອດກໍດີໃຈທີ່ໄດ້ຮັບໜ້າທີ່ເປັນສະພານບຸນຈາກເພິ່ນເນາະ. ເອົາ ຂໍຂອບບຸນຂອບຄຸນ ຂອບມຸກຂອບໃຈທາງເອື້ອຍຈູລີ ແລະກະແມ່ກົງວາລີຫຼາຍໆເດີເນາະ. ຂໍໃຫ້ເພິ່ນຢູ່ດີມີແຮງ ສຸກກາຍສະບາຍໃຈ ອາຍຸໝັ້ນຂວັນຍືນ ອາຍຸເປັນໝື່ນປີພັນປີເດີ ເອື້ອຍກັບແມ່ເນາະ. ຂໍໃຫ້ສຸຂະພາບແຂງແຮງຕະຫຼອດປີຕະຫຼອດໄປ. ສຳລັບຄລິບນີ້ກະເນາະ ຊິໄດ້ຂໍຈົບຄລິບພຽງສ່ຳນີ້ສາກ່ອນ. ລໍຊົມໃນຄລິບຕໍ່ໄປເດີ. ເອົາ ບາຍບາຍ.